ເປັນຄຣິສຕຽນຕ້ອງຢືນຢັດໃນຄວາມເຊື່ອຂອງອົງພະຜູ້ເປັນເຈົ້າ. ສະບາຍດີພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ລາຍການ Hope Devotion. ໃນວັນນີ້ ຂ້ານ້ອຍ ກົງສະແຫວງ ກຸນລະວົງ ທີ່ຈະນຳພະຄຳມາໜູນໃຈພີ່ນ້ອງໃນວັນນີ້, ຊຶ່ງຢູ່ໃນພະຄຳຂອງອົງພະຜູ້ເປັນເຈົ້າ, ຢູ່ໃນພະຄຳ 1 ໂກລິນໂທ ບົດທີ 16 ຂໍ້ທີ 13 ເຖິງ 14. ຈົ່ງເຝົ້າລະວັງໃຫ້ດີ, ຈົ່ງຢືນຢັດຢູ່ຢ່າງໝັ້ນຄົງໃນຄວາມເຊື່ອ, ຈົ່ງກ້າຫານ ແລະ ຈົ່ງເຂັ້ມແຂງ, ຈົ່ງເຮັດທຸກສິ່ງທຸກຢ່າງດ້ວຍຄວາມຮັກ. ເຮົາຊິຮ່ວມໃຈກັນອະທິຖານ. ພະເຈົ້າພະບິດາ, ພວກລູກສັນລະເສີນນະມັດສະການອົງພະຜູ້ເປັນເຈົ້າ ໃນວັນນີ້ທີ່ພວກລູກຈະນຳຖ້ອຍຄຳຂອງອົງພະຜູ້ເປັນເຈົ້າມາໜູນໃຈພີ່ນ້ອງ. ຂໍໃຫ້ພະເຈົ້າໄດ້ຊົງນຳພາພວກຂ້ານ້ອຍ ທ່າມກາງທີ່ພວກນ້ອຍກ່າວ ຫຼື ທ່າມກາງທີ່ຂ້ານ້ອຍນຳພະຄຳມາໜູນໃຈພີ່ນ້ອງນີ້, ທຸກຢ່າງໃຫ້ອອກມາຈາກພະໂອດຂອງອົງພະຜູ້ເປັນເຈົ້າ. ພະເຈົ້າຂ້າ, ພວກລູກຂອບຄຸນພະອົງ, ອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ. ໃນມື້ນີ້ ຂ້ານ້ອຍໄດ້ໃສ່ຫົວຂໍ້ຂອງພະຄຳຕອນນີ້ວ່າ ຢືນຢັດໃນຄວາມເຊື່ອຂອງພະເຈົ້າ. ພີ່ນ້ອງ, ໃນພະຄຳຂອງພະຜູ້ເປັນເຈົ້າກໍເວົ້າຢ່າງຊັດເຈນເນາະ, ເພິ່ນບອກວ່າ ຈົ່ງເຝົ້າລະວັງໃຫ້ດີ, ຈົ່ງຢືນຢັດຢ່າງໝັ້ນຄົງໃນຄວາມເຊື່ອ, ຈົ່ງກ້າຫານ, ຈົ່ງເຂັ້ມແຂງ, ຈົ່ງເຮັດທຸກສິ່ງທຸກຢ່າງດ້ວຍຄວາມຮັກ. ໃນທີ່ນີ້ຂຶ້ນວ່າຈົ່ງ, ຄຳວ່າຈົ່ງນີ້ເປັນຄຳສັ່ງແມ່ນບໍ່ພີ່ນ້ອງ? ເປັນຄຳສັ່ງທີ່ພະເຈົ້າໄດ້ສັ່ງພວກເຮົາເນາະ. ໃນທີ່ນີ້ຄື ຢ່າງເຊັ່ນວ່າ ຈົ່ງເຝົ້າລະວັງໃຫ້ດີເນາະ. ພີ່ນ້ອງລອງສັງເກດ, ພີ່ນ້ອງເຄີຍໄປບ່ອນຕ່າງໆ ເປັນບ່ອນທີ່ສຳຄັນເນາະ, ເພິ່ນຈະມີບ່ອນຍາມເນາະ, ລປພ ຍາມບໍ່ ຄອຍເຝົ້າລະວັງບໍ່ໃຫ້ມີສິ່ງໃດລົບກວນຂ້າງໃນແມ່ນບໍ່? ຄຣິສຕຽນພວກເຮົາຄືກັນເນາະ, ຖານະທີ່ເຮົາເປັນລູກຂອງອົງພະຜູ້ເປັນເຈົ້າ, ເຮົາກໍຕ້ອງເຝົ້າລະວັງເນາະ, ດຽວຄວາມເຊື່ອຂອງເຮົາກໍຈະຫາຍໄດ້ ຖ້າເຮົາບໍ່ມີການຕໍ່ສູ້ ຫຼື ບໍ່ມີການເຝົ້າລະວັງເນາະ. ແລ້ວກໍມີການເອີ້ນວ່າ ຢືນຢັດໝັ້ນຄົງໃນຄວາມເຊື່ອ, ແລ້ວກໍຈົ່ງກ້າຫານເນາະ, ຈົ່ງເຂັ້ມແຂງ. ຄຣິສຕຽນເຮົາຕ້ອງເຂັ້ມແຂງເດ້ເນາະ, ກ້າຫານເຂັ້ມແຂງເນາະ, ແລ້ວກໍທຸກຢ່າງເຮົາເຮັດກໍເພື່ອເຮັດດ້ວຍຄວາມຮັກຂອງອົງພະຜູ້ເປັນເຈົ້າເນາະ. ຊຶ່ງໃນມື້ນີ້ ຂ້ານ້ອຍມີຢູ່ສອງປະເດັນໃຫຍ່ທີ່ສຳຄັນ ຢາກຈະນຳມາໜູນໃຈພີ່ນ້ອງໃນວັນນີ້ເນາະ. ໃນຂໍ້ທີ 1 ເພິ່ນບອກວ່າ ຈົ່ງຢືນຢັດຢູ່ຢ່າງໝັ້ນຄົງໃນຄວາມເຊື່ອ. ພີ່ນ້ອງ, ເຊິ່ງຄຣິສຕຽນກຳລັງປະເຊີນກັບຝ່າຍກົງກັນຂ້າມທີ່ເປັນເນື້ອໜັງ ແລະ ຈາກການບີບບັງຄັບຝ່າຍວິນຍານເນາະ. ໃນປັດຈຸບັນນີ້ເຮົາເຈີການທົດລອງຫຼາຍຢ່າງເນາະ, ຢ່າງເຊັ່ນຝ່າຍເນື້ອໜັງຂອງພວກເຮົາເອງເນາະ, ຝ່າຍເນື້ອໜັງຂອງພວກເຮົາເອງ. ໃນພະຄຳຕອນນີ້ຈຶ່ງເວົ້າວ່າ ຖານະທີ່ເຮົາເປັນຄຣິສຕຽນ ເຮົາຕ້ອງຢືນຢັນໃນຄວາມເຊື່ອຂອງພະຜູ້ເປັນເຈົ້າ, ເຮົາຕ້ອງຮັກສາຄວາມເຊື່ອຂອງເຮົາເນາະ. ອັນນັ້ນແມ່ນໂລແມງທີ 1. ສະນັ້ນໃນວັນນີ້ອັນທີ 1 ນ້ອຍ ເພິ່ນບອກວ່າ ພະເຈົ້າຢາກໃຫ້ເຮົາໝັ້ນຄົງໃນຄວາມເຊື່ອຂອງອົງພະຜູ້ເປັນເຈົ້າ. ຢູ່ໃນພະຄຳ 1 ໂກລິນໂທ ບົດ 1 ຂໍ້ 8 ເນາະ, ຂ້ານ້ອຍຊິຂໍອ່ານ 1 ໂກລິນໂທ ບົດ 1 ຂໍ້ 8. ພະອົງຈະໂຜດຊ່ວຍພວກເຈົ້າໃຫ້ຕັ້ງໝັ້ນຄົງຈົນເຖິງທີ່ສຸດ, ເພື່ອວ່າໃນວັນຂອງອົງພະຜູ້ເປັນເຈົ້າຂອງພວກເຮົານັ້ນຈະບໍ່ຖືກຕຳໜິ. ພີ່ນ້ອງ, ໃນພະຄຳຂອງອົງພະຜູ້ເປັນເຈົ້າບອກວ່າຈະບໍ່ຖືກຕຳໜິ. ພີ່ນ້ອງເຄີຍຊື້ຂອງບໍ່ ຫຼືວ່າພີ່ນ້ອງເຄີຍຊື້ເຄື່ອງເນາະ? ເວລາທີ່ມັນມີຕຳໜິ ພີ່ນ້ອງກໍບໍ່ຢາກໄດ້ແມ່ນບໍ່? ເວລາທີ່ເຮົາສັ່ງເຄື່ອງອອນລາຍບໍ່ຊີ້ເນາະ, ຖ້າມັນມີຕຳໜິຊີ້ ເຮົາກໍບໍ່ຢາກເອົາ. ສະນັ້ນໃນພະຄຳຂອງອົງພະຜູ້ເປັນເຈົ້າ 1 ໂກລິນໂທ ບົດ 1 ຂໍ້ 8 ເພິ່ນບອກວ່າຂອງທີ່ມີຕຳໜິ. ພວກເຮົາຄືກັນເນາະ, ຖານະທີ່ເຮົາເປັນຄຣິສຕຽນ, ຖານະທີ່ເຮົາເປັນລູກຂອງອົງພະຜູ້ເປັນເຈົ້າເນາະ, ພະເຈົ້າໃຫ້ອະໄພພວກເຮົາແລ້ວເນາະ, ພະເຈົ້າຊຳລະລ້າງຄວາມຜິດບາບໃຫ້ແກ່ພວກເຮົາແລ້ວ, ເຮົາຍັງກັບໄປເຮັດຜິດບາບຢູ່, ພະເຈົ້າກໍບໍ່ໃຫ້ອະໄພພວກເຮົາໄດ້ພີ່ນ້ອງເນາະ. ເພາະວ່າຫຍັງ? ພະເຈົ້າກໍຈະເບິ່ງພວກເຮົາໃນການດຳເນີນຊີວິດຂອງພວກເຮົາ. ຖ້າເຮົາຍັງມີຕຳໜິຢູ່, ຍາກພະເຈົ້າຈະອວຍພອນພວກເຮົາ. ສະນັ້ນ ຖານະທີ່ເຮົາເປັນລູກຂອງອົງພະຜູ້ເປັນເຈົ້າ, ເຮົາຈົ່ງດຳເນີນໃນຄວາມເຊື່ອຂອງພະຜູ້ເປັນເຈົ້າເນາະ, ເດີນຕາມພະຄຳຂອງພະຜູ້ເປັນເຈົ້າເນາະ. ອັນນີ້ແມ່ນອັນທີ 1. ອັນທີ 2 ເພິ່ນບອກວ່າ ພະເຈົ້າບໍ່ຢາກໃຫ້ເຮົານີ້ຖືກທົດລອງ. ພີ່ນ້ອງ, ເປັນຫຍັງ? ໃນພະຄຳຂອງອົງພະຜູ້ເປັນເຈົ້າ ຢູ່ໃນພະຄຳ 1 ໂກລິນໂທ ບົດທີ 10 ຂໍ້ທີ 12 13. ດັ່ງນັ້ນ, ຄົນທີ່ຄິດວ່າຕົນໝັ້ນຄົງດີແລ້ວ ຈະລະວັງຕົວໃຫ້ດີ, ຢ້ານວ່າຈະລົ້ມລົງ. ບໍ່ມີການທົດລອງອັນໃດເກີດຂຶ້ນກັບພວກເຈົ້າທັງຫຼາຍ, ນອກຈາກການທົດລອງທີ່ເກີດຂຶ້ນກັບມະນຸດທົ່ວໄປ. ພະເຈົ້າຊົງທ່ຽງທຳ, ພະອົງຈະບໍ່ຊົງຍອມໃຫ້ພວກເຈົ້າຖືກທົດລອງເກີນກວ່າທີ່ພະເຈົ້າຈະທົນໄດ້, ແລະ ເມື່ອຊົງທົດລອງເຈົ້ານັ້ນ, ພະອົງຈະຊົງໂຜດໃຫ້ພວກເຈົ້າມີທາງຫຼີກໜີໄປດ້ວຍ, ເພື່ອເຈົ້າທັງຫຼາຍຈະສາມາດທົນໄດ້. ພີ່ນ້ອງ, ໃນພະຄຳຂອງອົງພະຜູ້ເປັນເຈົ້າ ເພິ່ນບອກວ່າ ການທີ່ເຮົາຕັ້ງໝັ້ນຄົງດີແລ້ວ, ຈົ່ງລະວັງໃຫ້ດີ, ຢ້ານວ່າຈະລົ້ມລົງເນາະ. ໃນທີ່ນີ້ຄືເຮົາເຫັນຄຣິສຕຽນຫຼາຍຄົນເນາະ ຫາຍຈາກຄວາມເຊື່ອຂອງພະຜູ້ເປັນເຈົ້າເນາະ, ຫາຍຈາກຄວາມເຊື່ອຂອງພະຜູ້ເປັນເຈົ້າ. ເປັນຫຍັງພີ່ນ້ອງ? ເຂົາບໍ່ໄດ້ຕັ້ງໝັ້ນຄົງໃນຄວາມເຊື່ອຂອງພະຜູ້ເປັນເຈົ້າເນາະ. ເຂົາເຊື່ອພະເຈົ້າພຽງແຕ່ຮັບຜົນປະໂຫຍດ, ບໍ່ໄດ້ຕັ້ງໝັ້ນຄົງໃນຄວາມເຊື່ອຂອງພະຜູ້ເປັນເຈົ້າ. ເມື່ອເຈີການທົດລອງ, ເຂົາກໍຈະຫາຍໄປຈາກຄວາມເຊື່ອຂອງພະເຈົ້າ. ສະນັ້ນໃນທີ່ນີ້ເນາະ, ຢູ່ໃນພະຄຳຕອນນີ້ຈຶ່ງບອກວ່າ ການທີ່ເຮົາເປັນຄຣິສຕຽນ ເຮົາກໍຕ້ອງມີການຕໍ່ສູ້ເນາະ, ຕ້ອງມີການຕໍ່ສູ້ໄດ໋ພີ່ນ້ອງ. ຫຼາຍຢ່າງໃນໂລກນີ້ເຮົາເຈີການທ້າທາຍເນາະ, ເຮົາຕ້ອງຕໍ່ສູ້ເນາະ. ໃນພະຄຳຂອງອົງພະຜູ້ເປັນເຈົ້າ ຢູ່ໃນພະຄຳ 1 ເປໂຕ ບົດ 5 ຂໍ້ 9 ຈົ່ງຕໍ່ສູ້ກັບເຫຼົ່າສັດຕູ ເພິ່ນວ່າເນາະ. ຢ່າງເຊັ່ນ ປັດຈຸບັນເນາະ, ເຮົາດຳເນີນຊີວິດໃນໂລກນີ້ ມີຫຼາຍຢ່າງປ່ຽນແປງ, ມີຫຼາຍຢ່າງທົດລອງພວກເຮົາເນາະ, ເຮົາຕ້ອງຕໍ່ສູ້ເດ້. ຢ່າງເຊັ່ນ ບ້ານເຮົາໃນປັດຈຸບັນນີ້ ເລື່ອງເສດຖະກິດບໍ ຫຍັງຊີ້ ເຮົາກໍຕ້ອງຕໍ່ສູ້ດີ້ນລົນແມ່ນບໍ່? ຖ້າເຮົາບໍ່ດີ້ນລົນ ບໍ່ຕໍ່ສູ້ ຍາກໃດ໋ ການດຳເນີນຊີວິດຂອງເຮົາ. ສະນັ້ນ ອັນນີ້ແມ່ນອັນທີສອງເນາະ, ພະເຈົ້າບໍ່ຢາກໃຫ້ເຮົາຖືກທົດລອງ. ແລະ ບັດນີ້ອັນທີສາມ, ອັນທີສາມເວົ້າວ່າ ພະເຈົ້າເປັນເພື່ອນຮ່ວມງານກັບພວກເຮົາ. ເປັນຫຍັງພະເຈົ້າຈຶ່ງວ່າພະເຈົ້າເປັນເພື່ອນຮ່ວມງານກັບພວກເຮົາ? ໃນທີ່ນີ້ ໃນພະຄຳ 2 ໂກລິນໂທ ບົດທີ 1 ຂໍ້ທີ 24 ບໍ່ແມ່ນວ່າເຮົາເປັນນາຍບັງຄັບຄວາມເຊື່ອຂອງພວກເຈົ້າ, ເພາະວ່າພວກເຈົ້າຢືນໝັ້ນຢູ່ໃນຄວາມເຊື່ອແລ້ວ, ແຕ່ວ່າເຮົາເປັນຜູ້ຮ່ວມງານ ເພື່ອພວກເຈົ້າຈະຮັບຄວາມຊື່ນຊົມຍິນດີເນາະ. ພະເຈົ້າບອກວ່າພະເຈົ້າເປັນເພື່ອນຮ່ວມງານກັບພວກເຮົາເນາະ. ການທີ່ນີ້ຄືເວລາເຮົາດຳເນີນຊີວິດເນາະ, ເຮົາມີບັນຫາອັນໃດ ເຮົາຮ້ອງຫາໃຜ? ຮ້ອງຫາພະເຈົ້າ. ພະເຈົ້າຢູ່ກັບພວກເຮົາໂດຍພະວິນຍານບໍລິສຸດ. ເມື່ອເວລາເຮົາມີບັນຫາເນາະ, ເຮົາຕ້ອງຮ້ອງຫາພະເຈົ້າເດ້ເນາະ. ພະເຈົ້າເປັນເພື່ອນຮ່ວມງານກັບພວກເຮົາເດ້. ຮັບໃຊ້ພະເຈົ້າໄປທີ່ໃດບ່ອນໃດ, ຮ້ອງຫາພະເຈົ້າ, ຄອຍໃຫ້ພະເຈົ້າຊ່ວຍພວກເຮົາເນາະ. ອັນນີ້ແມ່ນອັນທີສອງ, ອັນນີ້ແມ່ນອັນທີສາມເນາະ, ອັນທີສາມນ້ອຍ. ສະນັ້ນຕໍ່ໄປເນາະ, ຕໍ່ໄປເຮົາຊິເບິ່ງອັນທີສອງໃຫຍ່ ຫຼືວ່າໂລແບງທີສອງເນາະ. ເພິ່ນບອກວ່າ ຈົ່ງເຮັດດ້ວຍຄວາມຮັກຂອງອົງພະຜູ້ເປັນເຈົ້າ. ທຸກຢ່າງເຮົາເຮັດ ເຮົາກໍຕ້ອງເຮັດດ້ວຍຄວາມຮັກຂອງອົງພະຜູ້ເປັນເຈົ້າ. ຢ່າງເຊັ່ນ ເວລາເຮົາປະກາດຂ່າວປະເສີດບໍ, ເຮົາກໍປະກາດຂ່າວປະເສີດດ້ວຍຄວາມຮັກຂອງອົງພະຜູ້ເປັນເຈົ້າ. ເຮົາຮັບໃຊ້ພະເຈົ້າ, ເຮົາກໍຮັບໃຊ້ພະເຈົ້າດ້ວຍຄວາມຮັກເນາະ. ເຮົາລ້ຽງດູແກະ, ເຮົາກໍເຮັດດ້ວຍຄວາມຮັກຂອງພະເຈົ້າ. ເຮົາໄປຢ້ຽມຢາມແບບນີ້ຊີ້ ແມ່ນບໍ່? ຖານະທີ່ເຮົາເປັນຄຣິສຕຽນ, ເຮົາໄປຮັບໃຊ້ອົງພະຜູ້ເຈົ້າ, ເຮົາເຮັດດ້ວຍຄວາມຮັກຂອງອົງພະຜູ້ເຈົ້າ. ຖ້າເຮົາບໍ່ມີຄວາມຮັກ, ຍາກ ແມ່ນບໍ່? ສະນັ້ນເຮົາມີພະເຈົ້າ, ເຮົາມີຄວາມຮັກ, ທຸກຢ່າງເຮົາເຮັດກໍເຮັດດ້ວຍຄວາມຮັກຂອງອົງພະຜູ້ເປັນເຈົ້າເນາະ. ໃນພະຄຳຂອງພະຜູ້ເຈົ້າ ໃນ 1 ໂກລິນໂທ ບົດທີ 16 ຂໍ້ 24 ກໍເວົ້າຢ່າງຊັດເຈນວ່າ ແມ່ນເຮົາເຮັດທຸກຢ່າງກໍເຮັດດ້ວຍຄວາມຮັກຂອງອົງພະຜູ້ເຈົ້າ. ເຮົາມີພະເຈົ້າ, ເຮົາມີຄວາມຮັກ ພີ່ນ້ອງເນາະ. ຖ້າບໍ່ມີພະເຈົ້າຍາກເດ້ ໃນການດຳເນີນຊີວິດຂອງພວກເຮົາ. ບົດຮຽນຂອງພວກເຮົາໃນວັນນີ້ກໍຄື ໜຶ່ງ ຄືໃຫ້ພວກເຮົານີ້ໝັ້ນຄົງໃນຄວາມເຊື່ອ, ແມ່ນວ່າເຮົາຈະຖືກທົດລອງກໍຕາມ, ໃຫ້ເຮົາໄດ້ປັກຕາເບິ່ງສິ່ງທີ່ພະເຢຊູຄຣິດເຈົ້າເຮັດເນາະ. ເຮົາຕ້ອງໝັ້ນຄົງເດ້ ພີ່ນ້ອງ. ອັນທີສອງ ທຸກຢ່າງທີ່ພວກເຮົາເຮັດກໍເຮັດດ້ວຍຄວາມຮັກຂອງອົງພະຜູ້ເປັນເຈົ້າ. ໃນໂຣມບົດທີ 8 ຂໍ້ທີ 38 ກໍບອກວ່າ ເພາະເຮົາເຊື່ອແລ້ວວ່າບໍ່ມີສິ່ງໃດແຍກພວກເຮົາອອກຈາກຄວາມຮັກຂອງພະຜູ້ເປັນເຈົ້າ. ອັນນີ້ແມ່ນສະຫຼຸບບົດຮຽນຂອງພວກເຮົາໃນວັນນີ້ ກໍຄືໃຫ້ເຮົາໄດ້ໝັ້ນຄົງໃນຄວາມເຊື່ອຂອງອົງພະຜູ້ເປັນເຈົ້າ. ຖານະທີ່ເຮົາເປັນລູກຂອງອົງພະຜູ້ເປັນເຈົ້າ ເຮົາຕ້ອງເຮັດໂດຍຖວາຍກຽດແດ່ພະເຈົ້າ ໂດຍຄວາມຮັກຂອງອົງພະຜູ້ເປັນເຈົ້າ. ເຮົາຊິຮ່ວມໃຈກັນອະທິຖານ. ພະເຈົ້າບິດາ, ລູກສັນລະເສີນນະມັດສະການອົງພະຜູ້ເປັນເຈົ້າ. ລູກຂອບຄຸນພະອົງສຳລັບຖ້ອຍຄຳເປັນສິ່ງທີ່ໜູນໃຈພວກຂ້ານ້ອຍຫຼາຍ, ທ່າມກາງທີ່ພວກຂ້ານ້ອຍເປັນລູກຂອງອົງພະຜູ້ເປັນເຈົ້າ. ລູກຕ້ອງດຳເນີນໃນຄວາມເຊື່ອຂອງອົງພະຜູ້ເປັນເຈົ້າ, ເຮັດດ້ວຍຄວາມຮັກຂອງອົງພະຜູ້ເປັນເຈົ້າ. ພະບິດາເຈົ້າຂ້າ, ລູກຂອບຄຸນພະອົງສຳລັບວັນນີ້. ລູກຈຶ່ງໂມທະນາຂອບຄຸນພະອົງ, ອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ. ອາເມນເນາະພີ່ນ້ອງ. ພະເຈົ້າອວຍພອນ, ພົບກັນໂອກາດໜ້າ. ພະເຈົ້າອວຍພອນ.